ທ່ານຮອງສາດສະດາຈານ ດຣ. ລິນຄຳ ດວງສະຫວັນ ຫົວໜ້າພະແນກກະສິກຳ ແລະ ປ່າໄມ້ນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ໃນປີນີ້ທົ່ວນະຄອນຫຼວງວຽງຈັນມີແຜນປູກໄມ້ໃຫ້ໄດ້ບໍ່ຕ່ຳກວ່າ 400 ເຮັກຕາ ເພື່ອເປົ້າໝາຍສ້າງໃຫ້ເປັນຕົວເມືອງສີຂຽວຕິດພັນກັບທຳມະຊາດ ແລະ ເຮັດໃຫ້ນະຄອນຫຼວງວຽງຈັນມີເນື້ອທີ່ປ່າສີຂຽວປົກຫຸ້ມ 75 ສ່ວນຮ້ອຍໃນປີ 2020 ໂດຍຈະເນັ້ນໃສ່ການປູກຢູ່ແຄມທາງ 450 ປີ ແລະ ທາງເລກທີ 10 ທີ່ຫາກໍ່ສ້າງໃໝ່ໃນເຂດທ່າງ່ອນ, ໂດຍຈະເລືອກປູກຕົ້ນໄມ້ທີ່ໃຫຍ່ ມີຄວາມສູງ 2 ຫາ 3 ແມັດ ເພື່ອໃຫ້ອັດຕາການເຕີບໃຫຍ່ມີສູງ ແລະ ຈະລະດົມທຸກພາກສ່ວນ ແລະ ທຸກບຸກຄົນໃນສັງຄົມໃນການປູກຕົ້ນໄມ້ໃຫ້ເປັນຂະບວນຟົດຟື້ນ ແລະ ກວ້າງຂວາງ. ໃນວັນປູກຕົ້ນໄມ້ແຫ່ງຊາດວັນທີ 1 ເດືອນມິຖຸນາ ປີ 2016 ນີ້ ແລະ ແມ່ນໃກ້ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ ເພື່ອຈັດຕັ້ງປະຕິບັດສ້າງຂະບວນການຢູ່ນະຄອນຫຼວງວຽງຈັນ ໃຫ້ເປັນພື້ນທີ່ໜຶ່ງທີ່ເປັນຕົວຢ່າງຂອງການອະນຸລັກຮັກສາສິ່ງແວດລ້ອມຕາມທິດຍືນຍົງ, ເປັນພື້ນທີ່ສີຂຽວ ແລ້ວກໍເປັນຕົວເມືອງທຳມະຊາດ. ນະໂຍບາຍຂອງນະຄອນຫຼວງລະແມ່ນພວກເຮົາຈະເນັ້ນໃຫ້ເປັນຕົວເມືອງທີ່ຕິດພັນກັບທຳມະຊາດ, ໂດຍສະເພາະເປັນເອໂກຊິຕີໃນອະນາຄົດ, ໂດຍມີເນື້ອທີ່ປ່າໄມ້ປົກຫຸ້ມ ຫຼືວ່າເນື້ອທີ່ປ່າສີຂຽວຫັ້ນລະແມ່ນໃນປີ 2020 ນີ້ແມ່ນໃຫ້ໄດ້ຢູ່ປະມານ 75 ເປີເຊັນຂອງນະຄອນຫຼວງວຽງຈັນເນາະ. ອັນນີ້ແມ່ນເປົ້າໝາຍຂອງໄທເຮົາ, ເຊິ່ງວ່າໃນນັ້ນລະແມ່ນພະແນກກະສິກຳປ່າໄມ້ກໍໄດ້ມີແຜນປູກຟື້ນຟູປ່າໄມ້ ໂດຍສົມທົບກັບຫ້ອງການກະສິກຳປ່າໄມ້ເມືອງໃນທົ່ວນະຄອນຫຼວງວຽງຈັນ ລົງຊຸກຍູ້ບັນດາສວນກ້າຂອງພາກລັດ ແລະ ເອກະຊົນ ເພື່ອຜະລິດເບ້ຍໄມ້ໄດ້ຈຳນວນ 2,763,000 ກວ່າເບ້ຍເນາະ. ອັນນີ້ກໍແມ່ນພວກເຮົາໄດ້ເຮັດຜ່ານມາຫັ້ນເນາະ. ໃນນັ້ນລະແມ່ນໄດ້ເນັ້ນໃສ່ຊະນິດເບ້ຍໄມ້ທຳມະຊາດ ເຊັ່ນ ໄມ້ດູ່, ໄມ້ແຕ້ຂ່າ, ໄມ້ຂະຍຸງ, ໄມ້ແຄນຂະຍອມ, ໄມ້ແຄນເຮືອ, ໄມ້ດູ່ລາຍ, ໄມ້ຫຳງົວ, ໄມ້ວິກ, ໄມ້ປະດັບ ແລະກະໄມ້ມຸງຄຸນອື່ນໆ ທີ່ເປັນຄູ່ບ້ານຄູ່ເມືອງສືບທອດກັນມາ ທີ່ວ່າພວກເຮົາຖືວ່າເປັນໄມ້ຄູ່ບ້ານຄູ່ເມືອງສືບທອດກັນມາໃນໄລຍະຜ່ານມາຫັ້ນ.